ຕົວນີ້ຕົກເຂົ້າໄປຮອດຢູ່ນ້ຳເລີຍ. ກົບເຂົ້າບໍ່? ຫຼັງນີ້ເບິ່ງ ຕົກໃສ່ນ້ຳເລີຍ. ໂອ້ ເຂົ້າຕົວໜຶ່ງ ສົມພໍມັນຕົກໃສ່ນ້ຳນີ້. ໂອ້ຍ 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 ອາໂທ້ ໝານ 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 ຕົວແລກແຮງໝານມາແລ້ວ. ພີ່ນ້ອງ ອັນນີ້ແມ່ນເຍື່ອເຮົາຈະໄປດັກກົບນີ້ ເຮົາຈະສັບເປັນທີ່ຮຽບຮ້ອຍລະ. ເຍື່ອປາເດີ ເຍື່ອປາພີ່ນ້ອງ ເຍື່ອຊຸດນີ້ເຂົ້າດີ ໃສ່ຕົ້ມກົບສາວນ້ອຍຕົກນ້ຳນີ້ເນາະ ເຫັນບໍ່? ນີ້ເຮັດເປັນກ້ອນເລີຍພີ່ນ້ອງ ນີ້ເປັນກ້ອນຢ່າງຄັກແນ່ນີ້ ພີ່ນ້ອງ ແບບນີ້ລະ ກຽມຈະອອກໝາຍໄປດັກກົບນຳກັນພີ່ນ້ອງເອີຍ. ໄປ ສະພາພີ່ນ້ອງໄປດັກກົບກ່ອນ ບ່ອນຊຸດກ່ອນໆຫັ້ນລະ ບ່ອນໃນ ຢູ່ໃນສວນບ້ານນັ້ນແຫຼະພີ່ນ້ອງເອີຍ. ໝານ ສຸດຍອດ ໂອເຄ ໄປເລີຍ. ເອົາ ທັກທາຍສະບາຍດີພີ່ນ້ອງ ທີ່ເຂົ້າມາຕິດຕາມຮັບເບິ່ງ ແລະ ຮັບຊົມພີ່ນ້ອງເອີຍ. ມື້ນີ້ບ່າວຈັນກໍທີ່ວ່າອອກມາໃສ່ຕຸ້ມກົບຄືເກົ່າໄດ໋ ກັບພໍ່ຕູ້ເຮົາຢູ່ທາງຫຼັງນີ້ແຫຼະເນາະ. ເພາະວ່າບ່າວຈັນກໍກ່ອນຈະມາກໍຕ້ອງໄດ້ໂທເຊັກຫາພໍ່ຕູ້ເພິ່ນທັນບໍ່ນະ ຄັນທັນກໍເຮົາກໍອອກມາ ບໍ່ທັນແລ້ວກໍທີ່ວ່າເອົາມື້ໜ້າຟ້າໃໝ່ນະ. ແຕ່ມື້ນີ້ກໍໄດ້ທີ່ວ່າພໍ່ຕູ້ກໍຢູ່ ເອົາຕົ້ມມາຄືເກົ່ານີ້. ມື້ນັ້ນເອົາມາອັນນ່າປະມານເກົ້າຫຼັງ ມື້ນີ້ບ່າວຈັນເອົາມາຕື່ມສອງຫຼັງ ເປັນ 11 ພີ່ນ້ອງເອີຍ. ຈະໃສ່ຢູ່ໜອງນ້ຳຄືເກົ່ານີ້ແຫຼະເນາະ ໃສ່ແລ້ວກໍປະໄວ້ມື້ອື່ນຕອນເຊົ້າຈຶ່ງຄ່ອຍມາລຸ້ນ ແລ້ວກໍຕິດຕາມຮັບຊົມວ່າຊິໝານຫຼືບໍ່ໝານ ກໍຄ່ອຍເບິ່ງມື້ອື່ນເຊົ້າ. ໄປພີ່ນ້ອງ ເຮົາຈະໄປໃສ່ກັນກ່ອນ ດຽວນີ້ຟ້າຈະຄ່ຳແລ້ວພີ່ນ້ອງເອີຍເນາະ. ບ່າວຈັນກໍຟ້າວໃສ່ໄດ໋ ເພາະຕ້ອງໄດ້ຖາງປ່າຫຍ້າໄດ໋ ບ່ອນໃດທີ່ວ່າບ່ອນໃດຮົກໆ ເຮົາກໍຖາງແລ້ວກໍໃສ່ຫັ້ນນະພີ່ນ້ອງເອີຍ. ໄປ ໄປໃສ່ນຳກັນພີ່ນ້ອງ. ທັກທາຍສະບາຍດີຕອນເຊົ້າພີ່ນ້ອງ ທີ່ເຂົ້າມາຕິດຕາມຮັບເບິ່ງຮັບຊົມພີ່ນ້ອງເອີຍ. ອັນນີ້ບ່າວຈັນອອກມາຢາມຕຸ້ມ. ໂອ້ຍ ມື້ວານກໍຕອນໃສ່ກໍບໍ່ໄດ້ຖ່າຍດອກ ເພາະວ່າຝົນ ແລ້ວກໍໃສ່ແລ້ວ ແລ້ວກໍມີແຕ່ວ່າ ບ່າວຈັນກໍໄປເຮືອນ ແລ້ວກໍປະມານ 7 ໂມງ 8 ໂມງ ຝົນຕົກແຮງແທ້ມາພີ່ນ້ອງເອີຍ. ໜ້າຊິບໍ່ເຂົ້າກົບຫັ້ນ ເພາະວ່າເຍື່ອມັນບໍ່ມີນະ. ດຽວນີ້ຍ່າງມາ ແມ່ຕູ້ເພິ່ນບອກວ່າ ຢູ່ນີ້ຫັ້ນມີປາຄໍ່ຫັ້ນນະ ແລ້ວກໍອອກມາເບິ່ງ ບ່ອນແຖວນີ້ພີ່ນ້ອງ ນີ້ ຢູ່ນີ້ນະ ເພິ່ນວ່າມີປາ ເພິ່ນວ່າມີລອບມີຫຍັງເອົາມາໃສ່ຢູ່ນີ້ນະ. ເພິ່ນບອກວ່າຢູ່ແຖວນີ້ມີປານະ ມີປາຄໍ່ວ່າຊັ້ນ. ນີ້ ຢູ່ຂ້າງຕົ້ນກົນມັນຈະມີຄອງນ້ອຍໆນະ ແຕ່ວ່ານ້ຳມັນຈະໄຫຼມາແຕ່ເໜືອນະພີ່ນ້ອງ. ໄປ ຈະພາພີ່ນ້ອງໄປຢາມຕຸ້ມກົບກ່ອນ. ນີ້ຮັງມົດແດງຢູ່ໃນບ້ານສວນນີ້. ອີຫຼົງອະ ມາເດີອີຫຼົງ ຫາກັບມາຮອດເດ້. ໂອ້ຍ ຝົນຕົກມື້ຄືນບໍ່ໄດ້ກິນແລ້ວຕິ. ໄປ ພໍດີລຸງເພິ່ນຫາກອອກມາ. ໝາກສີດາພີ່ນ້ອງເອີຍ ແຕ່ວ່າບໍ່ງາມເນາະນີ້ ເປັນຕະລຸນຕຸນຕິນນະ. ໂອ້ ຕອນຄືນນັ້ນຝົນຕົກເບິ່ງແມ່ ອ້ອຍບາເນາະ. ອ້ອຍລຸງເພິ່ນເຮັດ ເພິ່ນຂາຍໄດ້ນີ້ກໍໄດ້ພີ່ນ້ອງ. ຄັນເຮົາຢາກເອົາກິນກໍເຮົາກໍຊື້ເອົາເດ້. ເພິ່ນກໍຂາຍ ພໍ່ຕູ້ແມ່ຕູ້ເພິ່ນ ລູກຫຼານຊາຍເພິ່ນກໍມີ ແຕ່ວ່າໄປເຮັດວຽກໝົດນະ ບໍ່ມີໃຜຢູ່. ໄປພີ່ນ້ອງ ຫຼັງແລກແຮງໝານ ຈະໝານໃຫ້ເຮົາບໍ່? ໂອ້ຍ ພີ່ນ້ອງ ນີ້ ຝົນຕົກແລ້ວກະ ກົບຊິເຂົ້າບໍ່? ໂອ້ຍ ເຍື່ອກໍກິ້ງແຊະໝົດພີ່ນ້ອງ. ນັ້ນ ຢູ່ຫັ້ນກໍໂຕໜຶ່ງໂດດເຂົ້າໄປລະ ນັ້ນ. ບໍ່ເຂົ້າ. ໂອ້ຍ ບໍ່ເຂົ້າພີ່ນ້ອງເອີຍ ຢາມມັນສາມຫຼັງລະ. ພໍຝົນຕົກແລ້ວກະກິນເຫຍື່ອບໍ່ມີລະ. ເບິ່ງຫຼັງນີ້ເບິ່ງເດີ ໂອ້ຍ ບໍ່ເຂົ້າພີ່ນ້ອງເອີຍ ນີ້ ໂອ້ຍ ແລ້ວແຫຼະມື້ນີ້ນີ້ ບໍ່ໄດ້ກິນແລ້ວ ເພາະວ່າຝົນຕົກແຮງໂພດພີ່ນ້ອງ. ພີ່ນ້ອງ ພາພີ່ນ້ອງໄປເບິ່ງ ອໍ ພີ່ນ້ອງເອີຍ ໂຕນີ້ຕົກເຂົ້າໄປຮອດຢູ່ນ້ຳເລີຍ ກົບເຂົ້າບໍ່? ຫຼັງນີ້ເບິ່ງ ຕົກໃສ່ນ້ຳເລີຍ ໂອ້ ເຂົ້າໂຕໜຶ່ງສົມພໍມັນຕົກໃສ່ນ້ຳນີ້ ໂອ້ຍ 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 ປາດໂທ້ ໝານ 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 ໂຕແລກແຮງໝານມາແລ້ວ ຄັນຝົນບໍ່ຕົກແນ່ນອນຢູ່ພີ່ນ້ອງ ເຂົ້າຢູ່ ເພາະວ່າຝົນຕົກແລ້ວກໍ ມັນຕົກຕອນ 7 ໂມງ 8 ໂມງນີ້ນະພີ່ນ້ອງ ໃຫຍ່ເດ້ເນາະ ເຫັນບໍ່? ຄັນຖືກແລ້ວແມ່ນໂຕໃຫຍ່ພີ່ນ້ອງ ຢາມຫ້າຫຼັງລະ ຍັງຫົກຫຼັງ. ເອົາ ຫຼັງນີ້ ໂອ້ຍ ບໍ່ເຂົ້າ ແຫ້ວ ນີ້ ໄປມາແລ້ວ. ຝົນຕົກ ຝົນຕົກ ພີ່ນ້ອງເອີຍ ຝົນຕົກແລ້ວກໍບໍ່ໝານເລີຍ ເຫຍື່ອກ້ຽງໝົດ. ບໍ່ແມ່ນ ມື້ກ່ອນມັນກໍເຂົ້າດີຢູ່ເດ້. ອ້າຍ ແລ້ວແຫຼະ ຫຼັງນີ້ກໍບໍ່ເຂົ້າ ນີ້ ວ່າລະ ບໍ່ໝານແລ້ວ ບໍ່ໝານແລ້ວ. ໂອ້ ຊິໄດ້ຢູ່ບໍ່ສອງໂຕນີ້? ຫຼັງນີ້ກໍບໍ່ເຂົ້າດອກ ເຮີ້ຍ ນີ້ ຫຼັງນີ້ກໍບໍ່ເຂົ້າ ໂອ້ ແຫ້ວ ຫຼັງນີ້ກໍໄດ້. ເອີຍ ຍັງມີສາມຫຼັງ ໝົດ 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 ບໍ່ເຂົ້າລະມື້ນີ້ນະ ໜ້າຈະໄດ້ກົບແຕ່ໂຕດຽວຫັ້ນລະ ພີ່ນ້ອງເອີຍ. ຍັງເຫຼືອສາມຫຼັງ ຍັງເຫຼືອສາມຫຼັງ ໝົດ ເພາະຝົນແທ້ ຝົນວ່າຝົນແຮງນີ້ ອັນນີ້ກໍບໍ່ເຂົ້າ ອັນ ໂອ້ ແລ້ວ ໄປ ໝົດ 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 ໝົດ. ຫຼັງນີ້ກໍແຫ້ວບໍ່ເຂົ້ານີ້ ເຫຍື່ອບໍ່ມີຊ້ຳນີ້ ນັ້ນ ໄປ ໂອ້ ພີ່ນ້ອງເອີຍ ກົບບັກລະ ກົບບັກຫຼາຍ ເຂົ້າແຕ່ໂຕດຽວ ໝົດລະ. ຫຼັງ ໜໍ່ວ່າກຳລັງປົ່ງ ກຳລັງປົ່ງປະມານສ່ຳນີ້ນະ ຈະຍ່າງເລາະໆເບິ່ງ ໂອ້ຍ ບໍ່ເຂົ້າ ໄປ ບໍ່ ມັນເຫຍື່ອອອກໝົດນະ ໄດ້ແຕ່ກົບໂຕດຽວນີ້ຢູ່ຫັ້ນເດ້. ຫຼັງສຸດທ້າຍກໍບໍ່ເຂົ້ານີ້ ມື້ນີ້ສະແດງວ່າໄດ້ແຕ່ກົບໂຕດຽວນະ. ໄປເບິ່ງໜໍ່ແດ່ກ່ອນ ປ້າເພິ່ນເອີ້ນໃສ່ວ່າເບິ່ງໜໍ່ແດ່ຊັ້ນ ວ່າແຕ່ໜໍ່ກໍໜໍ່ ຄັນໜໍ່ຍາວກໍບໍ່ໜ້າຈະມາຕັດ. ເບິ່ງເດີ ໜໍ່ນີ້ ນີ້ເຮົາກໍຫຼົດອອກມາເບິ່ງໜໍ່ເດ້ ໜໍ່ມັນຍາວແລ້ວບໍ່? ນີ້ ໜໍ່ ໂອ້ຍ ນີ້ກຳລັງອອກມາເດ້. ໂອ້ ຈຸອັນນີ້ນີ້ ໂຕນີ້ອັນນະ ພໍດີແລ້ວບ່ອນນີ້ອັນນີ້ ສອງອັນນ້ອຍໆນີ້ພໍດີລະ. ນີ້ໜໍ່ມັນອອກ ມັນປົ່ງອີກແລ້ວພີ່ນ້ອງເອີຍນີ້. ນີ້ ທາງເຂົ້າມາເບິ່ງໜໍ່ເດີ. ນີ້ ຍັງບໍ່ປົ່ງຫຼາຍເນາະ ກຳລັງອອກນະ ແຕ່ວ່າຕື່ມອີກປະມານ 3-4-5 ມື້ນະ ພໍດີແຫຼະ. ໄປ ໂອ້ຍ ພີ່ນ້ອງເອີຍ ມື້ນີ້ນີ້ໃສ່ຕົ້ມ 11 ຫຼັງນະ ບ່າວຈັນວ່າຝົນຕົກເດ້. ຫຼັງຈາກໃສ່ໄປປຶບ ແລ້ວກໍທີ່ວ່າອັນ ຝົນຕົກມາປະມານ 7 ໂມງ 8 ໂມງລະ ຄາດວ່າ 11 ໂມງ ຫຼືວ່າ 12 ໂມງຫັ້ນ ຝົນມາກໍຖືວ່າໜ້າຈະໂອເຄ ໝານມັນກໍຈະເຂົ້າຢູ່. ອັນນີ້ນີ້ມັນໃສ່ລະປະມານ 7 ໂມງ 8 ໂມງ ແລ້ວກໍຝົນຕົກມາ ແລ້ວກໍເຫຍື່ອອອກໝົດ ບໍ່ມີເຫຍື່ອເລີຍ. ເຂົາຕົ້ມ 11 ຫຼັງນະ ໄດ້ແຕ່ກົບໂຕດຽວ ພີ່ນ້ອງເອີຍ ນີ້. ອັນນີ້ກໍບາງເທື່ອກົບໂຕດຽວກໍໃຫ້ພໍ່ຕູ້ເຂົາຊະເນາະ ເພາະວ່າເຂົາບໍ່ມີຄົນຫາຢູ່ຫາກິນເດ້ ເຮົາມາຫາເນາະ. ບາດໜ້າຈຶ່ງຈະມາໃໝ່ກ່ອນພີ່ນ້ອງ. ນີ້ ແຕ່ກໍໃຫຍ່ຢູ່ນີ້ພີ່ນ້ອງ ນີ້ລະ ກົບນີ້ ໃຫຍ່ໆເລີຍນະ ເຫັນໄດ ໃຫຍ່ຢູ່ໂຕດຽວນີ້ແຫຼະພີ່ນ້ອງ. ເອົາ ປະມານນີ້ແຫຼະພີ່ນ້ອງ. ຂໍຂອບອົກຂອບໃຈທີ່ເຂົ້າມາຕິດຕາມເບິ່ງ ແລະ ຮັບຊົມພີ່ນ້ອງເອີຍ ໃຫ້ກຳລັງໃຈ. ວ່າຈັ່ງກໍຊິໄປສ້າງເຮັດແນວໃດເນາະ ຝົນຕົກ ແຕ່ວ່ານົກກົບຍັງມີຢູ່ ຍັງໂດດລົງນ້ຳຕຸ້ມຕຳຕຸ້ມຕຳຢູ່ພີ່ນ້ອງເອີຍ. ແຕ່ກໍບາດໜ້າກ່ອນ ບາດໜ້າຈັ່ງມາລົງໃໝ່. ຄລິບນີ້ກໍຂໍອຳລາພາຈາກນຳພີ່ນຳນ້ອງສ່ຳນີ້ກ່ອນ ພົບກັນໃໝ່ໃນຄລິບຕໍ່ໄປເນາະ. ສະຫວັດດີຄັບ ເບິ່ງແລ້ວຝາກຕິດຕາມໃຫ້ເດີ ເກັ່ງໆ ພີ່ນ້ອງ ບາຍບາຍ.